ບໍ່ໜັກດອກ ເບົາໆ. ແມ່ນ. ຕາເພິ່ນມາຊ່ວຍພ້ອມ. ຍັງບໍ່ທັນຕອກ. ຢ່າ ຕອກເລີຍ ຕອກເລີຍ. ຍັງຂໍໃໝ່ ກະອັນນັ້ນ ເອົາລະ ຊິໄດ້ຈົບຄລິບໄປເດີພີ່ນ້ອງເດີ. ກ່ອນອື່ນໝົດກໍຊິຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທຸກໆທ່ານທີ່ໄວ້ໃຈເຊື່ອຖືທາງນ້ອງບຸດສະບາ ແລະກະອ້າຍບ່າວຊາຍໃຫ້ມາເປັນສະພານບຸນໃນຄັ້ງນີ້ ແລະກະຊິຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ຮຸ່ງເຮືອງກ້າວໜ້າຕະຫຼອດປີຕະຫຼອດໄປ ທາງດ້ານການເງິນການງານ ກໍໃຫ້ລ່ຳໃຫ້ລວຍເດີ. ສາທຸ. ໂອເຄ ພີ່ນ້ອງ ເປີດພາບມາມື້ນີ້ກະຍັງຢູ່ທີ່ບ້ານຂອງຕາກັບຍາຍຄືເກົ່າຄືເດີມ ພີ່ນ້ອງເອີຍ ກໍຄືວ່າແຫຼະ ຍັງບໍ່ທັນໄດ້ກັບ ຕອນນີ້ກໍຍັງ ອ້າຍຊາຍເພິ່ນຍັງປະກອບໂຄງຮ່າງອັນນັ້ນຫັ້ນນະ ຕົວຊິປຸກຂຶ້ນ ໂຕຊິໃສ່ສັງກະສີ ແລະ ອ້າຍເພິ່ນກໍໃຫ້ນ້ອງບຸດສະບາມາເປີດຄລິບໃຫ້ ເພາະວ່າເພິ່ນຍັງເຮັດຢູ່ຫັ້ນ. ໂອເຄ ຫັນໜ້າຫັນຕາມາທາງນີ້ພີ່ນ້ອງ. ກ່ອນອື່ນໝົດກໍກາບທັກທາຍສະຫວັດດີ ສະບາຍດີເດີພໍ່ແມ່ພີ່ນ້ອງ FC ແລະ ສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍກາບທັກທາຍສະຫວັດດີ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂອເຄ ດຽວນ້ອງບຸດສະບາພາໄປເບິ່ງບັນຍາກາດອ້າຍເພິ່ນເຮັດຢູ່ທາງພຸ້ນ ວ່າຊິເປັນແບບໃດ. ໂອເຄ ດຽວພາໄປ ສະບາຍດີເດີອ້າຍຊາຍ. ສະບາຍດີເດີພີ່ນ້ອງ. ໄປຮອດໃສລະ? ຍັງບໍ່ທັນຍໍສ່ຳນີ້. ສະບາຍດີເດີຍາຍ. ສະບາຍດີເດີຕາ. ເພື່ອຄວາມແໜ້ນ. ຕະປູ 8 ບໍ່ ຫຼືວ່າຕະປູ 10 ນະ? ຕະປູ 10 ເລີຍນີ້. ຕະປູ 10 ເລີຍບໍ່? ໂດຍ. ເຮັດໂຄງຮ່າງບ່ອນຊິມຸງສັງກະສີເນາະ. ແມ່ນ. ແລ້ວເຮັດແລ້ວນີ້ຊິຍໍຂຶ້ນເລີຍບໍ່ ຫຼືວ່າໄວ້ຍໍມື້ອື່ນ? ຍໍຂຶ້ນເລີຍແລ້ວ ຍໍປະໄວ້. ຍໍປະໄວ້ເລີຍ. ໂດຍ ມັນ ຊິຍໍປະໄວ້ເລີຍເນາະ ມື້ອື່ນກໍມີແຕ່ວ່າມຸງ ຕອກເອົາເນາະ ມາມຸງເລີຍຊະມື້ອື່ນ. ສາມດອກປານໃດ. ບໍ່ຢູ່ກໍບໍ່ໃຫ້ເວົ້າແລ້ວ ຕະປູ 10 ຄັກແນ່. ມີແຕ່ຕະປູງົດ ຄັກນາ. ຕັ້ງມົກຕັ້ງໃຈແດ່ ເຮັດວຽກເຮັດງານ. ເຮັດສອງຄົນຄືເກົ່າ. ສອງຄົນຄືເກົ່າ ຕັ້ງແຕ່ເລີ່ມຕົ້ນ. ມາ ເອົາເລື່ອຍມາ. ຈົບ. ຮະ ເລື່ອຍບໍ່? ໄດ້ປະເລື່ອຍຕົວນີ້. ຕັດ 2 ແມັດເລີຍແຫຼະ. 2 ແມັດບໍ່? ພໍດີເຄິ່ງກັນເລີຍ. ຫີນຫ້ອງ ເອົາຫີນຫ້ອງ. ຕັດເສັ້ນນີ້ບໍ່? ບໍ່ໃຊ່ນີ້ເນາະ. ບໍ່ພ້າວຕັດ ບໍ່ພ້າວຕັດ ຍັງຊິມຸງ ມຸງແລ້ວຈຶ່ງຕັດ. ໄດ້ມັນ ເຈົ້າມັນບໍ່ໃຫ້ເອົາມາ ເອົາມາເລີຍ ເອົາມາເລີຍ. ນີ້ຕັດຕົວນີ້ນີ້. ຕັດຕົວຊິໃສ່ຕົວໃດອີກ? ຊິໃສ່ຕົງ. ໃສ່ຕົງ. ແມ່ນ ໃສ່ຂັບ ອ້າວ ຕັດ 2 ແມັດ. 2 ແມັດ 2 ແມັດ ນີ້ ນີ້ ເຫັນບໍ່? ສ່ວນ ນເລື່ອງນີ້ເປັນສັງກະສີ 12 ແຂງອີ່ຫຼີ. ຫຶ? ແຂງອີ່ຫຼີ. ແຂງບໍ່? ຕົວນີ້ ມັນຍັງ ສະກາດຕົງໃສ່ຢູ່ນີ້ເນາະ. ແມ່ນ. ໃສ່ຕໍ່ອີກເນາະ. ບໍ່ເຖິງ. ໄມ້ 48 ບໍ່ໄດ້ເນາະ ຕ້ອງໄດ້ຕໍ່ 4 ແມັດ ຕົວນັ້ນມີຮອດ 5 ແມັດ ເຮືອນ 5 ແມັດ. ເຮືອນ 5 ແມັດ. ເຮືອນ 5 ແມັດ. ໄດ້ຕໍ່ໄປອີກ ນີ້ເດ້ ບ່ອນເພິ່ນຕໍ່ພີ່ນ້ອງ ຕໍ່ຢູ່ນີ້ ບໍ່ຕໍ່ມັນກໍບໍ່ຮອດພີ້ ເພາະວ່າຊິເຮັດໃຫ້ມັນຈ້ຳເນາະ. ໂດຍ. ໃຫ້ມັນຂຶ້ນກັບຊົງຕົວນີ້ເລີຍ. ເອົາລົງອັນນີ້ເລີຍ. ຊົງຕົວນີ້ມັນສັງກະສີ 12 ແຜ່ນ. ລຸຍງານສາມຄົນຄືເກົ່າ. ສອງຄົນ ຄືຖ້າແລ້ວນີ້ກໍແມ່ນ ເຮືອນຄົວ ຂຶ້ນເລີຍ ຍໍເລີຍ ແລ້ວກໍເຮັດເຮືອນຄົວເນາະ. ຊິທັນບໍ່ເຮັດເຮືອນຄົວມື້ນີ້? ບໍ່ທັນດອກ. ບໍ່ທັນ ມື້ອື່ນ ຫຼືວ່າເຮັດເບື້ອງນີ້ກ່ອນ ແລ້ວກໍບັດນັ້ນແລ້ວເບື້ອງນີ້ແລ້ວກໍໄປເຮືອນຄົວ. ແມ່ນ. ເອົາມຸງເບື້ອງນີ້ກ່ອນເນາະ. ແມ່ນ. ມຸງເບື້ອງນີ້ແລ້ວກໍໄປເຮືອນຄົວ ເພາະມັນພະຫັ້ນນະ. ໂດຍ ແລ້ວເຮືອນຄົວກໍມີແຕ່ຈົບ. ຈົບພາລະກິດ. ຈົບພາລະກິດ ຈົບພາລະກິດບາດນີ້. ຫັກເລີຍ ແປັກນະ. ຕົວນີ້ຊິເຮັດເປັນໄມ້ຕົງ. ນີ້ນະ. ຈັກຕົງຊິໃສ່? ລອງປະເບິ່ງ. ປະຢູ່ນີ້ແຫຼະ. ເອົາມາຕອນນັ້ນໃສ່ຢູ່ແຈເພິ່ນກ່ອນ. ຊິໃສ່ຈັກໂຕ? ໃສ່ສອງກ່ອນບໍ່? ມັນ ໃສ່ສອງກ່ອນ ຈັ່ງນັ້ນຈຶ່ງຕັດ. ບໍ່ໄດ້ບາກບໍ່? ໃສ່ເລີຍ. ຕົວໃດບາກ? ນັ້ນແຫຼະ. ນີ້ ໃສ່ເລີຍເນາະ ໃຫ້ມັນຢືນເລີຍ. ບາກແນວໃດ? ຄິດວ່າຊິບາກເຮັດຄືອັນນັ້ນ. ຫຍັບໄປພຸ້ນອີກ. ຊິໄດ້ບໍ່ສອງຄົນ? ຫຍັບໄປພຸ້ນ ຕູດໄປພຸ້ນ ມັນບໍ່ວິດເຮືອນນີ້. ບໍ່ໄດ້ດອກ ຕູດຕົວນີ້ນຳ. ຕູດອີກ ເອົ້າ ຕູດອີກ. ບໍ່ວິດ ບໍ່ວິດ. ເອົາກ້ອນໄມ້ຕອນເຮົາຊິຂຶ້ນມັນຊິຕ່ຳ. ເອົ້າ ຕາເພິ່ນຢູ່ນີ້ ຕາເພິ່ນຢູ່ກາງ. ເພິ່ນຊິຍໍຂຶ້ນ. ບໍ່ໜັກດອກ ເບົາໆ. ນີ້ ຕາເພິ່ນມາຊ່ວຍພ້ອມ. ຍັງບໍ່ທັນຕອກ. ໄດ້ແລ້ວ ຫົວບໍ່ໄດ້ເລີຍ ຍໍເຂົາ ຍໍໃສ່ອັນນີ້ ເຮັດໂລເລເລ. ເອົາແອໄດ້. ເດ້ ງາມເດ້. ໄດ້ແລ້ວ ສ່ຳນີ້. ແລ້ວມັນຈະຕໍ່ປາໂລດຈັກໜ່ອຍ ມັນຕ່ຳສູງ ມັນຈັ່ງປັບກຳລັງ. ຍັງຊິຫຍັບມາພີ້ອີກເລີຍ. ເອີ ຫຍັບໄປຫາເຈົ້າເນາະ. ເອີ ເອົາ ເອີ ພໍບໍ່? ອີກໜ້ອຍໜຶ່ງ ທາງເທິງພຸ້ນແຫຼະ. ພໍ ພໍ. ຊື່ບໍ່ທາງນັ້ນ? ທາງນີ້ຍັງ ຍັງຫຼາຍ. ຈັບເບິ່ງອີກ. ມັນບິດເຂົ້າເອົາ. ໃສ່ ພີ້ ຢ້ານຕົວນີ້ບໍ່ຊື່ເນາະ. ຊື່ແລ້ວ. ມີແຕ່ເອົາເບິ່ງນີ້ຊະ ມາເບິ່ງນີ້ກ່ອນ ເອົາເບິ່ງນີ້ຊື່ຊະ ສ່ຳຫານເຄິ່ງກັນເລີຍ. ພໍ ຊື່ບໍ່ທາງນັ້ນ? ກາດໄມ້ໃສ່ເບິ່ງ. ຍາກເນາະ. ມາ ກອດຕອກເລີຍ. ໂອ້ຍ ເບິດ ດຽວພາກັນເດ້. ຈັບເມຍນີ້ ຈັບ ຈັບເດີ. ໃສ່ລະແມັດ ໃສ່ລະແມັດບັດນີ້. ໂອ້ ມີແຕ່ຫົວເນາະ. ເດ້ແມັດ ເອົາມາເບິ່ງແມັດ. ຕາຍກໍອົດ ຢາກຕາຍກໍອົດຫົວ ໂອ້ຍ ບໍ່ໄຫວ ບໍ່ໄຫວ. ເທົ່າໃດລະ? ແມັດ 9. ເອົາໄວ້ ບູ 2 ແມັດ 30 ປາຍນີ້ແຫຼະ 40 ພໍດີແລ້ວຊັ້ນນີ້. 2 ແມັດ 4. ເພິ່ນຍັງຄິດໄລ່ເບິ່ງວ່າມັນຍັງຊິຖືກເທົ່າໃດເທົ່າໃດ ພໍດີແລ້ວ ກໍຊິສົ່ງອອກມາອີກທາງໜຶ່ງ. ເອົາຕົວນີ້ຊະແມັດ 6 ຫຼືແມັດ 5 ຊັ້ນເນາະ. ຢ້ານແບບວ່າຄຸນ ຕົວນີ້ໜຶ່ງນະ ເພາະເຮົາມັນ ເຮົາໄລ່ແປ້ນເລີຍເດ້ ເຂົາເຈົ້າອອກໄປແປ້ນອີກແລ້ວ. ແປ້ນບໍ່ພໍ. ແມ່ນ ເຂົາເຈົ້າອອກໄປຫຼາຍ ມັນແປ້ນບໍ່ນັ້ນອີກ. ແມັດ 5 ແລ້ວແມັດ 5 ແມັດ 6 ແມັດ 6 ກໍໄດ້ ຊະແມັດ 5 ແມັດ 6 ນີ້ນະ. ແມັດ 60 ຕູດເຂົ້າໄປອີກໜ້ອຍໜຶ່ງ ໃຫ້ມັນໄດ້ເຕັມນີ້ໄດ້. ພໍດີບໍ່? ເອີ ພຸ້ນ ເອີ ຈະແປະ ແມັດ 6 ເອົາພຽງນີ້ບໍ່ ຫຼືວ່າພຽງໃດ? ເອົາພຽງນີ້ ເອົາຕົວຊົນມັນນີ້ແມັດ 6. ເອົາອີກ ເອົາໄປພຸ້ນ. ເລີຍຕ້ອງເທິງຕິເວີຍ. ເອີ ປະມານນີ້ວ່າ ໄມ້ເທິງໆກໍໄດ້. ອ້າຍອິນເອີຍ ນີ້ນະ ຈະຢູ່ທາງນີ້ອີກ ນີ້ທາງໃນ. ເອີ ຂຶ້ນໄດ້ໄດ໋ບັດນີ້ເນາະ. ໂອ້ ບ່ອນນີ້ລະຢາກອ່ອນ. ເອົາອັນນັ້ນ ຈິກອີກທາງນີ້ເອົາ. ບໍ່ຄັບ ມັນໄມ້ຕອຍນະ. ຫຶ? ຄືວ່າໄມ້ຕອຍສັ້ນບໍ່? ຕົວນີ້ມັນສັ້ນເນາະ. ນີ້ຕົວນີ້ ຕົວນີ້ນີ້ ເອົາຍາວໆ ນີ້. ຄັນຕັດກໍມັນກະເທີນ ປະເລີຍ ເນາະ. ຄັນຊິຕັດສາມໂຕກໍບໍ່ໄດ້ອີກ 4 ແມັດ. ປະເລີຍ. ຄ້ຳຂຶ້ນເບິ່ງກ່ອນຊິຕອກ ເອົາໄມ້ຄ້ຳ ໄດ້ຕະປູໜ້ອຍ. ຕະປູແປດຢູ່ຫັ້ນ ຢູ່ນຳກັນໝູ່ປະ. ໄປສຳຫຼວດ. ໂອ້ ສຳຫຼວດເບິ່ງ. ບໍ່ຮູ້ວ່າແຕ່ວ່າເນາະ ແກະອອກ ຂາດກໍຍັງໄດ້ດອກ ສອດເຂົ້າໄປອີ່ຫຼີເລິກ. ມັນບໍ່ອັນນັ້ນເດ້. ຫຶ? ພໍດີມັນຈັ່ງບໍ່ອັນນັ້ນ. ບົນນີ້ອີກແລ້ວເນາະ ມີແຕ່ໄມ້ຕົງໃສ່ເລີຍນະນີ້ນະ. ໃຫ້ມັນຄ້ຳໄດ້. ຫຶ? ມັນຊິຄ້ຳບໍ່ ໃສ່ຢູ່ຫັ້ນ? ແມ່ນວ່າຄ້ຳນີ້ນະ. ຢ້ານເຮົາຂຶ້ນຫັ້ນນະ ເວລາເຮົາຂຶ້ນ ຕົວນີ້ມັນສັ້ນ. ເອົາໄມ້ຕົວນີ້ຍາວໆເນາະ. ໄປໃສ່ ບໍ່ເຫັນນັ້ນແຫຼະ ໃສ່ທາງນີ້ ຈຳເປັນແຫຼະ ມີແຕ່ຮ້ອງເອົາກໍໄດ້. ເອີ ຂ້ອຍຊິແກ້ໄຂໃຫ້. ຈະຕອກຮ້ອງອັນນັ້ນນະ. ບໍ່ ເຮົາໝູນໃຫ້ມັນຊື່ໆ ແລ້ວຕອກ ບໍ່ໄດ້ຕອກຈິກແປ້ງມັນຫັ້ນນະ. ໃຫ້ມັນແໜ້ນໆ. ມອງແລ້ວ ຮ້ອນເວີຍ ທັນໄດ້ອາບນ້ຳ ແຕ່ມັນຮ້ອນແທ້ໆ ອາບນ້ຳ ອາບເຫື່ອຕົວເອງ. ໂອເຄ ອີກເລີຍ. ໂອເຄ ວາງ. ຍາວໂພດ. ດຸໄດ໋ ອ້າຍເຮົາ ອ້າຍເຮົາດຸເດ້. ແມ່ນດີ ມັນກໍຊ່ວຍ. ເບິ່ງເກີບເພິ່ນກໍສອງສີ່ ເກີບກໍສອງສີ່ ໂອເຄ ທາງນີ້ອີກ ໜ້າສອງສີ່ນີ້ດອກ ຈະບໍ່ໄດ້ຍິນວ່າມັນນັ້ນຮອດເດ້ ຢູ່ເມືອງດາກຈຶງບໍ່? ຮະ? ຢູ່ເມືອງດາກຈຶງບໍ່? ກໍເພງລາວເຮົານີ້ນະ ມື້ນັ້ນເຮົາ ກໍເພງລາວແຫຼະ ຢູ່ເມືອງດາກຈຶງ ນ້ຳສອງສີ່ ເພິ່ນເຮືອນໝູ່ ໝູ່ເຮັດ ເຂົາເຮືອນເຮັດ ເຂົາຈະເຮັດ ເຮືອນໝູ່ເຮັດເອງ ເຮັດເອງນີ້ແຫຼະເລື່ອຍ ເຮືອນໝູ່ເຈົ້າຂອງເຮັດ ເຈົ້າຂອງນອນ ນອນ ອອກ ມັນສອດບໍ່? ແຕ່ມັນອັນນັ້ນເລີຍ ມັນຈິກໆນະ ຕົກໃສ່ຂາເອງ ຈິກເອົາ ບໍ່ ມັນຈຶ່ງຈິກງ່າຍ ເອົາແນວນັ້ນບໍ່? ແມ່ນ ໃຫ້ມັນອອກໜ້ອຍໜຶ່ງກໍໄດ້ ສ່ຳນີ້ ນີ້ນະ ເປັນຊ່າງເຮັດເອງທຸກຢ່າງ ພໍແຕ່ມີໄມ້ ແລະ ມີງົບ. ພຸ້ນນະ ຂອນຢູ່ອັນນັ້ນ ບໍ່ພາວຕອກຕົວນັ້ນ ເຂົາວ່ານະ. ບໍ່ ອອກ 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 ຕອກຕົວນີ້ກ່ອນ. ອອກໃຊ່ ຕອກ ບໍ່ພາວ ເຂົາບໍ່ພາວ ບ່ອນນີ້ບ່ອນຊິຕໍ່ໄມ້ແປ້ນ ເອົາບ່ອນໄມ້ແປ້ນມາສຸດ ຕອກໃສ່ຫັ້ນນາ. ຕອກຕົວນັ້ນຫັ້ນ. ແທກສ່ຳໃດຊິໄດ້ຕໍ່ ອັນເດ້ ບ່ອນໄດ້ຕໍ່ຢູ່ນີ້ ໄດ້ຕໍ່ບ່ອນນີ້ ນີ້ ໄດ້ໃສ່ອີກ ໄກໂພດ ໄດ້ໃສ່ອີກອັນໜຶ່ງນີ້ເນາະ. ບໍ່ແມ່ນ ໃສ່ຕົວນີ້ ເຮົາຕອກຈ້ຳ ຢູ່ນີ້ ແມ່ນ ເອົາຕົວນີ້ມາໃສ່ຢູ່ນີ້ ເອົາຕົວນີ້ເລີຍກໍໄດ້ ແຕ່ວ່າມັນໄກໂພດຕິ ຂຶ້ນໄປພຸ້ນ ມັນໄກໂພດ ແມ່ນ ວ່າຕ້ອງໄດ້ໃສ່ສອງອັນນີ້ ຢູ່ນີ້ຊັ້ນ ມັນໄກໂພດ ມັນຊິໄດ້ບໍ່? ເຮົາຕ້ອງອອກຕົວນີ້ ມັນຊິໂອນນະ ອອກຢູ່ບໍ່? ອອກຢູ່ ກະເທີນເລີຍ ນີ້ ຍັງນີ້ ນີ້ກໍໃສ່ ໃສ່ຕົວໃໝ່ ຫຶ? ຄັນຍັງນີ້ກໍໃສ່ຕົວໃໝ່. ຍັງ ເພາະວ່າໄມ້ກະ ອັນນັ້ນກະໃສ່ຕົວໃໝ່ເບິ່ງ. ມັນຕ້ອງໄດ້ຕໍ່ຢູ່ກ່ອນ. ຖືກຕະປູເດ້ ຫຶ? ຖືກຕະປູ ລຸກໄຟເລີຍ ພີ້ມັນອອກມານອກ. ບໍ່ງາມແຫຼະ. ຈັບໄດ້ແລ້ວ ຕົວນີ້ ຕົວນີ້ ຕົວນີ້ຈະເປີດນີ້. ໄດ້ຢູ່. ເອົາອອກບໍ່? ຊິເອົາອອກຕົວນີ້ບໍ່? ຫຶ? ຊິເອົາອອກບໍ່? ເອົາອອກນະ. ເອົາອອກກໍລອງເບິ່ງ. ເອົາອອກໃສ່ປະມານບ່ອນນີ້ ມັນຊິອອກບໍ່? ຫ່າງໂພດອີກ. ຫ່າງໂພດອີ່ຫຼີນະ. ຫຼືວ່າຕັດໄມ້ໃສ່ເລີຍກໍໄດ້. ເອົາໃສ່ໄມ້ຊະ ອັນນີ້ ແລ້ວກໍເອົາໃສ່ທີ່ ຕັດໃສ່ອີກອັນໜຶ່ງ. ຕັດໃສ່ອັນໜຶ່ງ. ປົນກັນ. ຕະປູ 8 ກັບຕະປູ 10 ໃສ່ປົນກັນເລີຍ. ຄືເຮົາກໍໄດ້ຍິນແລ້ວ ນີ້ກໍໄດ້ມາເອົາແຕ່ພຽງແຕ່ເທົ່ານີ້ ໂຕທີ່ວ່າຊິເກາະອອກມາທາງນອກ ເປັນ ສ້າງ ໄດ້ອັບເດດ ທາງອ້າຍເພິ່ນໄດ້ເຮັດແລ້ວສ່ຳນີ້ ມື້ອື່ນກໍຈັ່ງວ່າຊິມາຕໍ່ເຕີມຢູ່ນີ້ ມາຕໍ່ເຕີມຢູ່ນີ້ ໃສ່ ໂອເຄ ຄລິບນີ້ກໍຊິໄດ້ຈົບລົງພຽງເທົ່ານີ້ນະ. ຄລິບຍາວແລ້ວ ຊິໄດ້ຈົບຄລິບໄປເດີພີ່ນ້ອງເດີ. ກ່ອນອື່ນໝົດກໍຊິຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທຸກໆທ່ານທີ່ໄວ້ໃຈເຊື່ອຖືທາງນ້ອງບຸດສະບາ ແລະກະອ້າຍບ່າວຊາຍ ໃຫ້ມາເປັນສະພານບຸນໃນຄັ້ງນີ້ ແລະກະຊິຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ເຮືອງກ້າວໜ້າຕະຫຼອດປີຕະຫຼອດໄປ ທາງດ້ານການເງິນການງານ ຂໍໃຫ້ລ່ຳໃຫ້ລວຍເດີ. ສາທຸ. ໂອເຄ ພົບກັນໃໝ່ຄລິບໜ້າ ຄລິບນີ້ກໍກ່າວຄຳວ່າ ສະຫວັດດີເດີ. ສະຫວັດດີເດີ ບາຍບາຍ.